ສະບາຍດີ, ນ້ອງໆຮູ້ແລ້ວຫຼືບໍ່? ການສ້າງຂອບຮູບ 3x4 ໃນເວີດ ແລ້ວເອົາຮູບໃສ່ລົງໄປໃຫ້ພໍດີແບບນີ້ ເຮັດແນວໃດ? ຖ້າຢາກເຮັດເປັນ, ເລີ່ມເຮັດຕາມອາຈານໄດ້ເລີຍ. Later. ກົດໄປທີ່ Insert ເລືອກທີ່ຫົວຂໍ້ Shape ກົດເລືອກຮູບສີ່ຫຼ່ຽມ, ກົດເມົາສ໌ຊ້າຍຄ້າງໄວ້ ແລ້ວລາກເອົາຂອບເຂດທີ່ເຮົາຕ້ອງການ. ເລືອກລວງສູງເປັນ 4 ຊັງຕີແມັດ ແລະ ຄວາມກວ້າງເປັນ 3 ຊັງຕີແມັດ. ກົດ Enter ຢູ່ຄີບອດ. ເຮົາກໍຈະໄດ້ຂະໜາດບລັອກຮູບ 3x4 ແລ້ວ. ຫຼັງຈາກນັ້ນ ຫຍັບຂອບຮູບໄປຍັງຕຳແໜ່ງທີ່ຕ້ອງການ. ຂັ້ນຕອນຕໍ່ໄປໃຫ້ກົດໄປທີ່ Shape Outline ເລືອກສີເປັນສີທີ່ເພື່ອນໆຕ້ອງການ ແລະ ຂະໜາດເສັ້ນໃຫ້ເປັນ 1pt. ໂອເຄ. ແລ້ວກົດໄປທີ່ Shape Fill ແລ້ວເລືອກຄຳວ່າ Picture ຄລິກໃສ່ From a File ແລ້ວກົດເລືອກຮູບໃນຄອມຂອງເຮົາທີ່ຕ້ອງການຈະໃສ່ລົງໄປ. ກົດ Insert ພຽງເທົ່ານີ້ກໍສຳເລັດແລ້ວ. ເພື່ອນໆສາມາດນຳເທັກນິກນີ້ໄປປັບໃຊ້ເຂົ້າໃນວຽກງານຂອງເພື່ອນໆໄດ້ເດີ້. ຖ້າເຫັນວ່າຄລິບນີ້ມີປະໂຫຍດ ກໍຝາກກົດໄລ, ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບດີໆຄັ້ງຕໍ່ໄປ. ສຳລັບມື້ນີ້ ສະບາຍດີ.